ຂໍກ່າວຄຳວ່າທັກທາຍສະບາຍດີ. ມື້ນີ້ຈະໄດ້ນຳນິທານທຳນຳມາຝາກ ໃນເສັ້ນທາງຂອງຊີວິດຄົນເຮົາ ລ້ວນແຕ່ມີຕົ້ນທຶນທີ່ບໍ່ສ່ຳກັນ. ບາງຄົນເກີດມາພ້ອມໂອກາດ, ບາງຄົນຕ້ອງເລີ່ມຕົ້ນຈາກສູນ. ແຕ່ໃນທາງພະພຸດທະສາສະໜາ ພະສອນເລື່ອງໜຶ່ງທີ່ເລິກເຊິ່ງຫຼາຍວ່າ ຕົ້ນທຶນທີ່ແທ້ຈິງຂອງຊີວິດບໍ່ແມ່ນຊັບສິນ, ແຕ່ຄືປັນຍາ. ເພາະວ່າປັນຍາປ່ຽນສິ່ງນ້ອຍໃຫ້ເປັນສິ່ງໃຫຍ່, ປັນຍາປ່ຽນບັນຫາໃຫ້ເປັນໂອກາດ ແລະ ປັນຍາສາມາດຍົກຄົນໜຶ່ງຜູ້ທີ່ບໍ່ມີຫຍັງເລີຍ ໃຫ້ກາຍເປັນຜູ້ມັ່ງຄັ່ງລ່ຳລວຍໃນທາງໂລກ ແລະ ທາງທຳ. ນິທານທຳທີ່ຂ້າພະເຈົ້າຈະນຳມາແບ່ງປັນໃນມື້ນີ້ ເປັນນິທານທີ່ສະແດງໃຫ້ເຫັນຢ່າງຈະແຈ້ງວ່າ ຄົນສະຫຼາດບໍ່ຈຳເປັນຕ້ອງເລີ່ມຕົ້ນຈາກສິ່ງໃຫຍ່ໂຕ, ພຽງແຕ່ມີສິ່ງເລັກໆນ້ອຍໆກໍສາມາດຕໍ່ຍອດເປັນຄວາມສຳເລັດທີ່ຍິ່ງໃຫຍ່ໄດ້. ນິທານເລື່ອງນີ້ກໍຄື ຈຸນລະກະເສດຖີສາລົກ ວ່າດ້ວຍຄົນມີປັນຍາຕັ້ງຕົນໄດ້. ກ່ອນຈະເຂົ້າເລື່ອງ, ຂ້າພະເຈົ້າຢາກໃຫ້ທ່ານຈື່ໃຈຄວາມສຳຄັນໄວ້ກ່ອນວ່າ ຄົນມີປັນຍາບໍ່ຢ້ານວ່າຈະມີໜ້ອຍ, ແຕ່ຄົນບໍ່ມີປັນຍາຕໍ່ໃຫ້ມີຫຼາຍກໍຮັກສາໄວ້ບໍ່ໄດ້. ພະພຸດທະອົງຕັດເປັນຄາຖາໄວ້ວ່າ ຜູ້ມີປັນຍາຫຼັກແຫຼມຍ່ອມຕັ້ງຕົນໄດ້ດ້ວຍທຶນ ແມ່ນວ່າພຽງເລັກນ້ອຍ, ຄືກັນກັບຄົນກໍ່ກອງໄຟ ເຊື້ອເພີງພຽງໜ້ອຍ ໃຫ້ລຸກໂປ່ງເປັນກອງໃຫຍ່ໄດ້. ອັນນີ້ຄືແກ່ນທຳຕະຫຼອດທັງເລື່ອງ. ກ່ອນເຂົ້າສູ່ເລື່ອງອະດີດຕະຊາດ, ເຮົາມາເບິ່ງເຫດໃນສະໄໝພະພຸດທະການກ່ອນ. ມີພະພິກສຸຮູບໜຶ່ງຊື່ວ່າພະຈຸລະປັນທົກ ເປັນຜູ້ມີປັນຍາບໍ່ສະຫຼາດຫຼັກແຫຼມ. ຮຽນພະຄາຖາພຽງ 32 ອັກຂະລະ, ແຕ່ຮຽນເຖິງ 4 ເດືອນກໍຍັງຈື່ບໍ່ໄດ້. ອ້າຍຂອງເພິ່ນຄືພະມະຫາປັນທົກ ເຖິງກັບໄລ່ໜີອອກຈາກວັດ. ພະຈຸລະປັນທົກເສຍໃຈຫຼາຍ, ຄິດຈະລາສິກຂາ, ແຕ່ກໍຍັງອາໄລໃນພະພຸດທະສາສະໜາ, ຈຶ່ງທົນຢູ່ຕໍ່. ພະພຸດທະອົງຊົງເຫັນອຸປະນິໄສແຫ່ງການບັນລຸທຳຂອງທ່ານ, ຈຶ່ງປະທານຜ້າຂາວໃຫ້ຂະຫຍ້ຳ ຫຼື ຍ່ອງ ພ້ອມກັບຕັດວ່າ ຈົ່ງລະນຶກວ່າຜ້ານີ້ຄືຜ້າທີ່ເປື້ອນທຸລີ. ເມື່ອພະຈຸລະປັນທົກຂະຫຍ້ຳຍ່ອງຕໍ່ໄປ, ຜ້າຂາວເລີ່ມເປິເປື້ອນຂຶ້ນມາ. ທ່ານເກີດຄວາມສະຫຼົດໃຈວ່າສັງຂານທັງຫຼາຍຍ່ອມເສົ້າໝອງ. ໃນຍາມນັ້ນ, ພະພຸດທະອົງຊົງປາກົດພະລັດສະໝີແລ້ວຕັດວ່າ ຈຸລະປັນທົກ, ດູກ່ອນ, ທຸລີບໍ່ໄດ້ມີແຕ່ພາຍນອກ, ແຕ່ທຸລີພາຍໃນຄືໂລບ ໂກດ ຫຼົງ ຍ່ອມເຮັດໃຫ້ຈິດໃຈເສົ້າໝອງກວ່າ. ເມື່ອໄດ້ຟັງທຳມະ, ພະຈຸລະປັນທົກກໍບັນລຸພະອະລະຫັນຕະຜົນທັນທີ. ນີ້ຄືລານທຳມະ. ແລະ ເມື່ອພິກສຸທັງຫຼາຍພາກັນຍົກຍ້ອງຄວາມອັດສະຈັນ, ພະພຸດທະອົງຕັດວ່າ ຄວາມອັດສະຈັນບໍ່ແມ່ນການທີ່ເຮົາໃຫ້ພະຈຸລະປັນທົກບັນລຸອະລະຫັນຕະຜົນ, ແຕ່ເປັນການທີ່ເຮົາເຄີຍຊ່ວຍລາວຕັ້ງໂຕໃນອະດີດຕະຊາດຕ່າງຫາກ, ນັ້ນແຫຼະອັດສະຈັນກວ່າ. ຈາກນັ້ນພະອົງຈຶ່ງເລົ່າຈຸນລະກະເສດຖີຊາດົກ. ໃນອະດີດຕະຊາດມີເສດຖີຜູ້ໜຶ່ງໃນເມືອງພາລານະສີ ເປັນຜູ້ຊ່ຽວຊານເລື່ອງເລີກຍາມ ແລະ ເຂົ້າໃຈນິມິດດີຮ້າຍ. ມື້ໜຶ່ງເພິ່ນຍ່າງເຂົ້າເພື່ອໄປເຝົ້າພະລາຊາ ແລ້ວພົບໜູຕາຍໂຕໜຶ່ງຢູ່ເທິງຫົນທາງ. ເພິ່ນເບິ່ງເລີກແລ້ວ ຈຶ່ງກ່າວກັບຄົນຮັບໃຊ້ໜຸ່ມວ່າ ຖ້າໃຜນຳເອົາໜູໂຕນີ້ໄປຂາຍ ຈະໄດ້ເປັນເສດຖີໃນບໍ່ຊ້າ. ຄົນໃຊ້ໜຸ່ມເຊື່ອຄຳເຈົ້ານາຍ ຈຶ່ງນຳໜູໄປຂາຍໃຫ້ຄົນລ້ຽງແມວ ໄດ້ເງິນໜຶ່ງໄພ. ເງິນໜຶ່ງໄພນັ້ນເປັນຈຸດເລີ່ມຕົ້ນທັງໝົດຂອງລາວ. ລາວນຳໜຶ່ງໄພໄປຊື້ນ້ຳອ້ອຍ ແຈກໃຫ້ຄົນເກັບດອກໄມ້ຫຼວງຕອນແລງ. ພວກນັ້ນໄດ້ດອກໄມ້ຕອບແທນ, ລາວກໍໄດ້ນຳດອກໄມ້ໄປຂາຍໄດ້ກຳໄລ. ເຮັດຊ້ຳກັນທຸກມື້ທຸກວັນ, ທຶນຈຶ່ງໃຫຍ່ຂຶ້ນໄປເລື້ອຍໆ. ຕໍ່ມາມີລົມພາຍຸໃຫຍ່, ຕົ້ນໄມ້ໃນສວນຫຼວງລົ້ມເປັນຈຳນວນຫຼວງຫຼາຍ. ລາວກໍຂໍໄມ້ເຫຼົ່ານັ້ນມາເຮັດຟືນ, ແລ້ວໃສ່ນ້ຳອ້ອຍ ຫຼໍ່ເດັກນ້ອຍລ້ຽງງົວມາຊ່ອຍຂົນ. ເມື່ອຂົນອອກມາໄດ້ກໍຂາຍຟືນໃຫ້ຊ່າງໝໍ້ ໄດ້ກຳໄລມະຫາສານ. ເມື່ອພໍ່ຄ້າມ້າຈະມາຂາຍມ້າ, ລາວກໍກວາດຊື້ຫຍ້າທັງເມືອງ. ພໍ່ຄ້າມ້າຈຳເປັນຕ້ອງຊື້ແຕ່ນຳລາວນະ, ຊື້ແຕ່ນຳລາວ ຈາກລາວເທົ່ານັ້ນ. ເຮັດໃຫ້ລາວໄດ້ກຳໄລຫຼວງຫຼາຍອີກຄັ້ງ. ລາວນຳກຳໄລໄປວາງມັດຈຳ ເໝົາສິນຄ້າໃນເຮືອ 500 ລຳ ແລ້ວຂາຍຕໍ່ໃຫ້ພໍ່ຄ້າຄົນອື່ນ ໄດ້ກຳໄລເຖິງ 200,000 ກະຫາປະນະ. ດ້ວຍຄວາມກະຕັນຍູ ລາວນຳຊັບ 100,000 ໄປຕອບແທນເສດຖີຜູ້ເປັນນາຍເກົ່າ. ເສດຖີເຫັນປັນຍາຂອງລາວ ຈຶ່ງຍົກລູກສາວໃຫ້ແຕ່ງງານ ແລະ ມອບຊັບສົມບັດທັງໝົດໃຫ້. ຄົນຮັບໃຊ້ໜຸ່ມຄົນນັ້ນຈຶ່ງກາຍເປັນເສດຖີໃຫຍ່ໃນທີ່ສຸດ. ແລະ ໃນກາລະພາຍຫຼັງ, ຄົນໃຊ້ຜູ້ນັ້ນໄດ້ກັບມາເກີດເປັນພະຈຸລະບັນທົກ, ສ່ວນເສດຖີຜູ້ເປັນນາຍເກົ່າມາເກີດເປັນພະສຳມາສຳພຸດທະເຈົ້າ. ເລື່ອງນີ້ສອນຫຍັງເຮົາແດ່? ໜຶ່ງ ຄືເລີ່ມຈາກໜ້ອຍ ແຕ່ບໍ່ຢຸດພັດທະນາ. ທຶນທີ່ແທ້ຈິງຂອງຊີວິດບໍ່ແມ່ນເງິນ, ແຕ່ຄືການມອງເຫັນໂອກາດໃນສິ່ງນ້ອຍໆ. ຜູ້ມີປັນຍາເຫັນຄ່າຂອງສິ່ງທີ່ຄົນອື່ນມອງຂ້າມ, ແມ້ນເປັນໜູຕາຍ, ແຕ່ກໍຍັງຕໍ່ຍອດເປັນຄວາມສຳເລັດໄດ້. ສອງ ຄວາມກະຕັນຍູນຳມາເຊິ່ງຄວາມຈະເລີນ. ເມື່ອລາວໄດ້ຊັບ, ກໍບໍ່ລືມຕອບແທນບຸນຄຸນເຈົ້ານາຍ. ນີ້ຄືເຫດສຳຄັນທີ່ເຮັດໃຫ້ລາວໄດ້ຮັບຄວາມດີງາມຕອບແທນ, ຈົນໄດ້ສົມບັດ ແລະ ຕຳແໜ່ງເສດຖີ. ສາມ ເຮັດວຽກເປັນລະບົບ, ມີແຜນ, ມີປັນຍາ. ລາວບໍ່ໄດ້ຮັ່ງມີເພາະໂຊກ, ແຕ່ຮັ່ງມີເພາະຄວາມຄິດເປັນ, ວາງແຜນເປັນ, ໃຊ້ໂອກາດໃຫ້ເກີດປະໂຫຍດສູງສຸດ. ສີ່ ໃຈບໍລິສຸດ, ປັນຍາເກີດ. ຄືກັບພະຈຸລະບັນທົກ, ເມື່ອເຮັດຈິດໃຫ້ສະອາດຄືຜ້າທີ່ຊຳລະ, ຈິດກໍພ້ອມຮັບທຳ, ຈົນບັນລຸອະລະຫັນຕະຜົນໄດ້. ຫ້າ ຊີວິດຈະເລີນໄດ້ ເມື່ອເຮົາມອງເຫັນໂອກາດໃນຄວາມທຳມະດາ. ໂລກມື້ນີ້ກໍຄືກັນ, ບາງຄົນມີເງິນເປັນລ້ານ ກໍສ້າງທຸລະກິດບໍ່ໄດ້, ແຕ່ບາງຄົນເລີ່ມຕົ້ນຈາກແສນດຽວ ກໍລືມຕາອ້າປາກໄດ້. ນິທານນີ້ຈຶ່ງຍັງຄົງທັນສະໄໝ, ແມ້ນວ່າເວລາຈະຜ່ານໄປຫຼາຍກວ່າ 2500 ປີ. ຈຸນລະກະເສດຖີຊາດົກສະທ້ອນໃຫ້ເຫັນຢ່າງຈະແຈ້ງວ່າ ຕົ້ນທຶນບໍ່ໄດ້ກຳນົດປາຍທາງຊີວິດ, ແຕ່ປັນຍາຕ່າງຫາກທີ່ກຳນົດວ່າເຮົາຈະໄປໄດ້ໄກພຽງໃດ. ຖ້າເຮົາຝຶກປັນຍາ, ຮູ້ຈັກໃຊ້ສິ່ງເລັກນ້ອຍໃຫ້ເກີດປະໂຫຍດ, ຮູ້ຈັກມອງເຫັນໂອກາດໃນຄວາມທຳມະດາ, ຮູ້ຈັກຕອບແທນບຸນຄຸນ ແລະ ຮູ້ຈັກຊຳລະຈິດໃຈໃຫ້ບໍລິສຸດ, ເຮົາກໍສາມາດຕັ້ງຕົນໃຫ້ໝັ້ນຄົງທັງທາງໂລກ ແລະ ທາງທຳ, ດຸດດັ່ງກໍ່ໄຟຈາກເຊື້ອເພີງນ້ອຍໆ ໃຫ້ລຸກໂພງເປັນກອງໃຫຍ່ໄດ້ເຊັ່ນກັນ.